ມື້ນີ້ກະວ່າງໆເນາະ ມື້ນີ້ກະຢາກຈະມາເວົ້າກ່ຽວກັບວ່າ ເວລາເຮົາຈົບມາໃໝ່ ຫຼືວ່າຈົບການສຶກສາ ຈົບປະລິນຍາຕີ ຫຼືວ່າຈົບວິຊາຊີບມາໃໝ່ເນາະ ຫຼາຍໆຄົນກະຮູ້ສຶກວ່າມີຝັນ ມີຄວາມໃຝ່ຝັນວ່າຢາກຈະເຮັດໃນສິ່ງທີ່ວ່າຕົວເອງຮຽນຈົບມາຫັ້ນນະ. ໂອ້ຍ ເຮົາຈົບມາແລ້ວ ເຮົາໃຊ້ເວລາຮຽນມາ 4 ປີ 6 ປີ ແມ່ນຫຍັງຫັ້ນນະ ກໍວ່າຢາກຈະເຮັດຕາມຄວາມຝັນຫຼາຍ. ກະສິ່ງນີ້ມັນກໍເປັນສິ່ງທີ່ດີຄືກັນ ທີ່ເຮົາຄິດວ່າຢາກຈະໄປຕາມຄວາມຝັນເນາະ ແຕ່ວ່າຢາກໃຫ້ເຜື່ອໃຈໄວ້ໜ້ອຍໜຶ່ງເນາະ ສຳລັບຄວາມໃຝ່ຝັນຂອງຕົວເອງເນາະ. ບາງເທື່ອເຮົາກໍບໍ່ໄດ້ເປັນດັ່ງທີ່ຝັນໄວ້ຫັ້ນນະ ຝັນໃຫຍ່ ບາງເທື່ອມັນກໍໄປບໍ່ຮອດກໍມີ. ຫຼາຍໆຄົນນະວ່າຮຽນຈົບມາ ຮຽນແບບນີ້ເນາະ ຈົບມາມັນຕ້ອງໄດ້ໄປເຮັດວຽກແບບນັ້ນແບບນີ້ ຕາມສາຍທີ່ກຳນົດ ຕາມທີ່ອາຈານລາວເວົ້າມາ ໂອ້ ຈົບຈັ່ງຊັ້ນຈັ່ງຊີ້ ເງິນເດືອນ 1000 ຫຼຽນ 2000 ຫຼຽນເດ້ ໄປຢູ່ຫັ້ນຢູ່ນີ້ 3 ປີ 5 ປີ ຂະຫຍັບຂະຫຍາຍເປັນຕຳແໜ່ງນັ້ນຕຳແໜ່ງນີ້ຫັ້ນນະ. ບາງເທື່ອມັນກະເປັນສິ່ງທີ່ດຶງດູດເຮັດໃຫ້ເຮົາເນາະ ໂອ້ ຕັ້ງໃຈຮຽນ ເພື່ອວ່າເຮົາຈະຈົບແລ້ວ ເຮົາຈະໄປໄດ້ດັ່ງຝັນຫັ້ນ. ບາງເທື່ອກະຢາກຈະໃຫ້ກຽມໃຈໜ້ອຍໜຶ່ງ. ແລ້ວສິ່ງທີ່ຢາກຈະບອກກໍຄືແບບ ເວລາເຮົາຈະໄປຮຽນຢູ່ໃສ ຫຼືວ່າຈະໄປເຮັດອີ່ຫຍັງກໍຢ່າຫັ້ນນະ ຖ້າເຮົາໄປແລ້ວມັນບໍ່ໄດ້ເປັນຢ່າງທີ່ເຮົາຄິດ ກະຢາກໃຫ້ພະຍາຍາມເນາະ ໃຊ້ຄວາມເຂົ້າໃຈວ່າ ບາງເທື່ອເນາະ ໂລກນີ້ ປະເທດລາວນີ້ບໍ ທີ່ວ່າເຮົາໄປເຮັດ ຫຼືວ່າມັນຍັງບໍ່ມີເງື່ອນໄຂທີ່ວ່າຈະໄດ້ເປັນດັ່ງຝັນປານນັ້ນຫັ້ນນະ. ມັນແຕ່ລະຄົນ ບາງຄົນກໍເປັນໄດ້ ບາງຄົນມັນກໍເປັນບໍ່ໄດ້ ແຕ່ຫຼາຍຄົນມັນເປັນບໍ່ໄດ້ຫັ້ນແຫຼະ. ກະຊິຈົບແລ້ວໄປຕາມເສັ້ນທາງຂອງຕົວເອງໄດ້ແທ້ໆ ມັນກໍມີພຽງໜ້ອຍໜຶ່ງເທົ່ານັ້ນ. ກໍຢາກຈະບອກວ່າເວລາເຮົາເປັນດັ່ງຝັນເຮົາບໍ່ໄດ້ຫັ້ນນະ ກໍຢາກຈະໃຫ້ແບບພະຍາຍາມເນາະ ທຳຄວາມເຂົ້າໃຈ ແລ້ວກະພະຍາຍາມເປີດຮັບ ຮຽນຮູ້ສິ່ງໃໝ່ໆເນາະ. ອັນນີ້ມັນເປັນສິ່ງທີ່ວ່າຈຳເປັນເນາະ. ບໍ່ວ່າເນາະ ຄົນວ່າເຈົ້າຊິຈົບມາເຮັດວຽກຫ້ອງການ ເງິນເດືອນ 2.5 ລ້ານ 3 ລ້ານ 4 ລ້ານ ຫຼືວ່າຊິເປັນພໍ່ຄ້າແມ່ຄ້າໜ້າຕະຫຼາດ ຖ້າໄລ່ເງິນເດືອນ 5 ລ້ານ 6 ລ້ານ ມັນເທົ່າກັນບາງເທື່ອ ແຕ່ວ່າກຽດສັກສີບາງຄົນກໍບໍ່ເທົ່າກັນ. ແຕ່ເງິນເກັບເນາະ ແຕ່ລະເດືອນຂອງແຕ່ລະຄົນມັນບໍ່ເທົ່າກັນ. ບາງເທື່ອເຮັດວຽກຫ້ອງການມັນບໍ່ເທົ່າກັບວຽກອັນນັ້ນກໍມີ ແຕ່ວ່າມັນກະອາດຈະບໍ່ໄດ້ຊ່ວຍຫຼູເນາະ ວຽກຫ້ອງການຄ່າໃຊ້ຈ່າຍມັນກໍຫຼາຍຄືກັນ. ຈະບໍ່ໄດ້ເກັບເງິນເດືອນໄປເປະໆເນາະ ເງິນເດືອນ 10 ລ້ານ ບໍ່ໄດ້ເກັບໄດ້ 10 ລ້ານເປະ. ມັນມີຢ່າງອື່ນໃຫ້ໃຊ້ຈ່າຍ ແຕ່ວ່າມີບາງບ່ອນເນາະ ທາງເຂດນອກບໍ ຫຼືວ່າທາງໂຄງການບາງບ່ອນ ເຂົາໃຫ້ເນາະ ລ້ຽງເຂົ້າເຮົາເຊົ້າສວຍແລງກໍມີໃຫ້ເຮົາ ມີແຕ່ເຮັດວຽກ ແລ້ວກະຮອດເດືອນມາ ອັນນັ້ນເງິນເດືອນກໍປິ້ງເຂົ້າໃນບັນຊີ. ອັນນັ້ນມັນກໍສິ່ງທີ່ດີ ແຕ່ວ່ານ້ອຍຄົນເດ້ທີ່ຈະເຮັດໄດ້ ມັນບໍ່ໄດ້ວ່າແມ່ນທຸກຄົນວ່າຈະເຮັດ. ຖ້າວ່າໃຜທີ່ວ່າຈົບມາໃໝ່ໆ ກໍແລກໆ ຖ້າຈົບມາເນາະ ຢູ່ປະມານ ຄົນກໍຢູ່ປະມານ 22 23 21 22 23 ຢູ່ປະມານນີ້. ຖ້າຈົບມາໃໝ່ໆ ຄົນກໍຍັງຈະບໍ່ຮູ້ເນາະ ກະລະ ບາງຄົນກໍຈະຮູ້ແລ້ວວ່າໂລກນີ້ມັນໃຊ້ຊີວິດຈັ່ງໃດແຫຼະ ແຕ່ວ່າບາງຄົນກໍຍັງອິນໂນເຊັນຫຼາຍ ຍັງແບບເຂົ້າໃຈໂລກ ມັນຈະຊ່ວຍຫຼູໄປໜ້ອຍໜຶ່ງ. ເວລາໄດ້ມາໃຊ້ຊີວິດເອງ ໄດ້ເຮັດເອງ ເຮັດສິ່ງຕ່າງໆດ້ວຍຕົວເອງ ບາງເທື່ອເນາະ ມັນກໍບໍ່ໄດ້ເປັນດັ່ງໃຈໃດ. ບາງເທື່ອເນາະ ເວລາເຮົາເຮັດວຽກນະ ບໍ່ວ່າຊິເຮັດຢູ່ໃສກໍຢ່າ ບາງເທື່ອເຮັດນຳໝູ່ ເຮົາກໍບໍ່ມັກໝູ່ຄືກັນ ບໍ່ມັກເພື່ອນຮ່ວມງານເຮົາຫັ້ນແຫຼະ ແຕ່ມັນກໍເຮັດຫຍັງບໍ່ໄດ້ນະ ເຮົາກໍຕ້ອງໄດ້ເຮັດຮ່ວມກັບເຂົາ. ເຂົາບໍ່ຍອມອອກ ກໍມີແຕ່ເຮົາຍອມອອກເທົ່ານັ້ນ ຫຼືບໍ່ກໍທົນເຮັດວຽກຮ່ວມກັນ. ມັນກໍບໍ່ແມ່ນວ່າຫົວໜ້າເຂົາຈະເຫັນໃຈເຈົ້ານະ ຫົວໜ້າຮູ້ຢູ່ ບາງເທື່ອເຈົ້າເຮັດວຽກນະ ເຈົ້າເຮັດວຽກຖືກ ເຂົາເຮັດວຽກບໍ່ຖືກກໍແມ່ນຢູ່ ແຕ່ຫົວໜ້າກໍຢາກໃຊ້ເຂົາ ເຂົາກໍມີປະໂຫຍດບໍ ຫຼືວ່າມີເຊື້ອສາຍກ່ຽວກັນຫັ້ນນະ. ບາງເທື່ອກໍເກັບມາໄວ້ຊື່ໆ ອ້າຍນ້ອງເຂົາຝາກໄວ້ ບາງເທື່ອກໍແມ່ນ ບາງເທື່ອກໍໃຊ້ປະໂຫຍດອັນອື່ນໄດ້ ບາງເທື່ອກໍຫົວໜ້າມັກຈະເກັບຄົນທີ່ບໍ່ຄ່ອຍມີປະໂຫຍດມາຫຍັງຫຼາຍດອກ ເກັບໄວ້ໃຊ້. ຂ້ອຍກໍເຈີຄືກັນຫັ້ນແຫຼະ. ຫຼາຍໆຄົນທີ່ວ່າເກັ່ງໆເນາະ ໝູ່ຂ້ອຍບໍ ທີ່ວ່າໄປເຮັດວຽກຢູ່ບໍລິສັດແຫ່ງໜຶ່ງ ກະບາງເທື່ອເນາະ ກະຊ່ວງແລກໆເຂົາກະຢູ່ ແຕ່ວ່າຊ່ວງທີ່ວ່າເຂົາໄປໄດ້ບ່ອນໃໝ່ແລ້ວ ເຂົາກະອອກຄືກັນ. ແຕ່ວ່າຂ້ອຍອອກກວ່າໝູ່ຫັ້ນແຫຼະ ເຂົາບໍ່ໄດ້ສົນ ວ່າງ່າຍໆເນາະ. ມັນບໍ່ແມ່ນວ່າສິ່ງທີ່ວ່າຈະທົນໄດ້ບາງເທື່ອນະ. ປົກກະຕິນະ ຈະໄດ້ຍິນຄຳວ່ານິນທາລັບຫຼັງ ແຕ່ວ່າຂ້ອຍເຈີກໍຄື ນິນທາຕໍ່ໜ້າຂ້ອຍນີ້ແຫຼະ. ແຕ່ຂ້ອຍກໍບໍ່ຖືສາປານໃດ ຂ້ອຍກໍນັ່ງຢູ່ຊື່ໆ ກໍບໍ່ໄດ້ວ່າຫຍັງ. ເຂົາຄິດວ່າເຂົາໂອ້ອວດສັບພະຄຸນຕົວເອງຈັ່ງຊັ້ນຈັ່ງຊີ້ຫັ້ນນະ. ກໍແມ່ນຢູ່ ເຮົາຈົບໃໝ່ໄປເຮັດວຽກໃໝ່ ແຕ່ວ່າຄວາມສາມາດມັນກໍບໍ່ໄດ້ຄືກັນດອກ. ເຂົາກໍບໍ່ຮູ້ວ່າເຮົາເຮັດໜ້າທີ່ຫຍັງ, ເຂົາມີຄວາມສຳຄັນປານໃດຕໍ່ບໍລິສັດ ຫຼືວ່າເຮົາມີຄວາມສຳຄັນປານໃດຕໍ່ບໍລິສັດ. ຖ້າທຽບກັນ ເຮົາອາດຈະມີຄວາມສຳຄັນຫຼາຍກວ່າໄດ້, ແຕ່ວ່າເຮົາບໍ່ໄດ້ວ່າເປັນຄົນທີ່ວ່າມີຄວາມອົດທົນທີ່ຈະຢູ່ ຫຼືວ່າຈົງຮັກພັກດີຢູ່ແນວນັ້ນຕະຫຼອດໄປ. ຖ້າວ່າໃຈເຮົາມັນບໍ່ມັກ ເຮົາກໍສາມາດໄປເຮັດບ່ອນອື່ນໄດ້, ເຮົາສາມາດຍ້າຍໄປບ່ອນຫັ້ນບ່ອນນີ້ໄດ້, ບໍ່ໄດ້ຈຳເປັນ ບໍ່ໄດ້ຈຳກັດເນາະ. ທຸກຢ່າງໃນໂລກນີ້ມັນ ເວລາຮຽນຈົບມາໃໝ່ ຄົນອາດຈະຈຳກັດແຄ່ວ່າ ເຮົາເຮັດໄດ້ສ່ຳນັ້ນສ່ຳນີ້. ບໍ່ແມ່ນ, ຂ້ອຍຄືກັນ, ທຳອິດກະເຮັດວຽກຂົວທາງເນາະ. ເຮັດວຽກຂົວທາງມາປະມານ 9 ເດືອນ. ກະໄອ້ວຽກທີ່ຂົວທາງຫັ້ນນະ ຂ້ອຍກໍເປັນເກືອບໝົດ, ບໍ່ເປັນແຕ່ສາຍສະເພາະມັນຊື່ໆ. ແຕ່ວ່າຖ້າໃຫ້ຝຶກໜ້ອຍໜຶ່ງມັນກໍເປັນຄືກັນຫັ້ນແຫຼະ, ແຕ່ວ່າມັນບໍ່ໄດ້ມີໂອກາດລົງມື. ຂ້ອຍໄປຮັບໜ້າທີ່ອື່ນຊື່ ຮັບໜ້າທີ່ບໍລິຫານ, ຮັບໜ້າທີ່ອັນນັ້ນ ມັນກໍຕ່າງໄປ. ເວລາຂົວທາງຂ້ອຍອອກມາ ກໍໄປເກັບຜົນກະທົບ, ຂ້ອຍກໍເຮັດເປັນ, ມັນກໍເປັນວຽກທີ່ຂ້ອຍເຄີຍຜ່ານ, ມັນກໍໄດ້. ໄປຢູ່ໂຮງງານຄອນກຣີດ ກະມີໜ້າທີ່ຕຳແໜ່ງໃນການບໍລິຫານຈັດການຢູ່, ສ່ວນໃຫຍ່ຢູ່ຕຳແໜ່ງບໍລິຫານໝົດເລີຍ. ກໍຄືແຕ່ຂ້ອຍບໍ່ໄດ້ເປັນຈົບບໍລິຫານເດ້ວ່າ ສາຍທີ່ວ່າຂົວທາງຈົບມາ ບໍ່ແມ່ນບໍລິຫານ, ແຕ່ວ່າຮຽນເອົາເນາະ. ກະແລກໆມັນກໍບໍ່ເຂົ້າໃຈດອກວ່າເຮົາຊິເຮັດຈັ່ງໃດເພື່ອຊິບໍລິຫານຄົນເນາະ, ວ່າງ່າຍໆ ຢາກໃຊ້ຫົວຄົນຫັ້ນນະ. ເຮົາຢາກໃຊ້ຜູ້ນີ້ເຮັດວຽກ, ໃຊ້ຜູ້ນັ້ນເຮັດວຽກ, ບາງເທື່ອມັນກໍໃຊ້ຍາກເດ້. ໃຊ້ຄົນນະ ໃຊ້ຍາກ. ບາງເທື່ອເຮົາກໍໃຊ້ຄວາມຮຸນແຮງໜ້ອຍໜຶ່ງ ໄດ້ຂົ່ມໄດ້ຂູ່, ບາງເທື່ອກໍໄດ້ອ່ອນນ້ອມ. ມັນທຸກຢ່າງເນາະ ມັນໄດ້ໃຊ້ວິທີເນາະ, ແຕ່ລະຄົນເຮົາໃຊ້ບໍ່ຄືກັນ. ເພາະວ່າບາງເທື່ອ ບາງຄົນ ຊື້ນັ້ນຊື້ນີ້ ຂະໜົມເຂົ້າຕົ້ມມາຫຍັງໃຫ້ ໄປເຮັດວຽກອັນນັ້ນໃຫ້ເດີ. ຈຳເປັນເນາະ ຈົກເງິນຕົວເອງນີ້ນະ ບາງເທື່ອມັນກໍຈຳເປັນ, ແຕ່ວ່າເຮັດວຽກໃຫ້ມັນແລ້ວ ມັນກໍຢ່າຊະ ເພື່ອໃຫ້ວຽກມັນແລ້ວ. ເພາະວ່າໜ້າທີ່ ແຮ່ງໜ້າທີ່ໃຫຍ່ ແຮ່ງບໍລິຫານ ແຮ່ງມີຕຳແໜ່ງ ຄືແບບເຮົາຕ້ອງເປືອງເນື້ອເປືອງຕົວຫຼາຍ, ບາງເທື່ອຄວາມຮັບຜິດຊອບມັນຈະຫຼາຍ ຖ້າເປັນໄປໄດ້ເນາະ. ສຳລັບໃຜທີ່ວ່າເປັນພະນັກງານ ເຈົ້າກໍເຮັດໜ້າທີ່ຂອງເຈົ້າແລ້ວ ແລ້ວເຈົ້າກໍໜີໄປ, ບໍ່ຈຳເປັນຕ້ອງມາອັນນັ້ນຫຼາຍ. ຂ້ອຍເຮັດວຽກເນາະ ຢູ່ມາກໍແທບຈະບໍ່ມີມື້ພັກ, ມື້ພັກຂ້ອຍກໍຕ້ອງມາກຽມງານອີກ. ອັນນີ້ມັນກໍຢາກຕ່າງໄປເນາະ. ສຳລັບໃຜທີ່ວ່າຈົບມາແລ້ວກໍກຽມໃຈໜ້ອຍໜຶ່ງ, ມັນບໍ່ໄດ້ເປັນດັ່ງຝັນເດີ. ອາດຈະເວົ້າແບບບໍ່ຄ່ອຍສວຍຫຼູ, ແຕ່ມັນກໍຄືຊີວິດຈິງໃນຕອນນີ້ນີ້ແຫຼະ.